ສະບາຍດີ. ພວກເຮົາເປັນຕົວແທນຈາກຫ້ອງ B215 ກຸ່ມ 3. ນ້ອງເອງມີຊື່ວ່າ ນາງພອນສະຫວັນ ເທບເປັນໃຈ. ນ້ອງເອງຊື່ ທິບທິດາ ວັງສິນທອນ. ນ້ອງເອງຊື່ ສາຄອນ ຄົງຄັນ. ນ້ອງເອງ ນາງເພງ ສີສະຫງ່າລິນ. ນ້ອງແມ່ນ ທ້າວ ວົງດາໄນ ວົງທອງຈິດ. ໂດຍມື້ນີ້ພວກເຮົາຈະມາສຳພາດບັນດາອ້າຍ ແລະ ພະນັກງານ ແລະ ນ້ອງໆນັກສຶກສາສະຖາບັນທະນາຄານ ກ່ຽວກັບການບໍລິຫານຄວາມສ່ຽງ ຈະເປັນແນວໃດນັ້ນ ໄປຕິດຕາມກັນໄດ້ເລີຍ. ສະບາຍດີ. ພວກເຮົາແມ່ນຄູ່ທຳອິດເນາະ ທີ່ຈະໄປສຳພາດອ້າຍເອື້ອຍພະນັກງານ ແລະ ນ້ອງໆນັກສຶກສາ ເຊິ່ງຈະເປັນແນວໃດນັ້ນ ໄປຕິດຕາມກັນໄດ້ເລີຍ. ໄປກັນເລີຍ. ເຈີແລ້ວເນາະ. ສະບາຍດີ. ສະບາຍດີ. ໄດ້ເປັນຕົວແທນເນາະ ຈາກຫ້ອງ B215 ເປັນກຸ່ມ 3 ເນາະ. ຂໍເວລາໜ້ອຍໜຶ່ງ ຂໍທີ່ຈະປະກອບຄວາມຄິດເຫັນໄດ້ບໍ່? ໂດຍ ໄດ້. ກ່ອນອື່ນຂໍຖາມ ຂໍຮູ້ຊື່ນ້ອງຊື່ຫຍັງ? ໂດຍ ນ້ອງຊື່ ປາເອຍເຮີ. ປາເອຍ ແລ້ວອ້າຍຢາກຈະຖາມວ່າ ນ້ອງເຂົ້າໃຈແນວໃດກ່ຽວກັບຄວາມສ່ຽງເນາະ? ອໍ ຄວາມສ່ຽງບໍ? ຄວາມສ່ຽງແມ່ນສິ່ງທີ່ວ່າອາດຈະເກີດຂຶ້ນໃນອະນາຄົດ ຊຶ່ງເຮົາບໍ່ສາມາດຄາດການໄດ້ວ່າມັນຈະເກີດຂຶ້ນເມື່ອໃດ. ອາດຈະມີຜົນກະທົບທາງດ້ານລົບ ຊຶ່ງເຮົາແບບບໍ່ຢາກໃຫ້ມັນເກີດຂຶ້ນ. ນ້ອງຮູ້ແລ້ວເນາະວ່າຄວາມສ່ຽງມັນຈະເປັນແບບນີ້ເນາະ ແລ້ວການບໍລິຫານຄວາມສ່ຽງຂອງເຮົາຈະມີວິທີເຮັດແນວໃດເນາະ? ໂດຍ ເພື່ອບໍລິຫານຄວາມສ່ຽງແມ່ນເຮົາຕ້ອງຮູ້ຈັກວິທີບໍລິຫານຄວາມສ່ຽງໃຫ້ໄດ້ດີ ຊຶ່ງເຮົາຈະຕ້ອງຈັດການກັບຄວາມສ່ຽງທີ່ຈະເກີດຂຶ້ນໃນອະນາຄົດ ໂດຍການວິເຄາະ, ປະເມີນ, ກວດສອບ ແລະ ຄວບຄຸມຄວາມສ່ຽງທີ່ພົວພັນກັບໜ້າທີ່ ແລະ ຂະບວນການເຮັດວຽກດັ່ງກ່າວ ເພື່ອຫຼຸດຜ່ອນຜົນເສຍຫາຍທີ່ຈະເກີດຂຶ້ນໃຫ້ໜ້ອຍທີ່ສຸດ. ຂອບໃຈຫຼາຍໆເນາະ ສຳລັບຄວາມຄິດເຫັນເນາະ. ຕໍ່ໄປເນາະ ເຮົາຈະໄປສຳພາດຜູ້ໃດອີກນັ້ນ ແມ່ນຕິດຕາມກັບຄູ່ຕໍ່ໄປໄດ້ເລີຍ. ໄປກັນໄດ້ເລີຍ. ສະບາຍດີ. ພວກເຮົາກໍເປັນຄູ່ທີສອງເນາະ ຈະມາສຳພາດນ້ອງໆນັກສຶກສາຂອງສະຖາບັນການທະນາຄານ ເຊິ່ງຈະເປັນແນວໃດນັ້ນ ໄປຕິດຕາມກັນເລີຍ. ໄປເລີຍ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີເຈົ້າ. ພວກເອື້ອຍເປັນຕົວແທນມາຈາກຫ້ອງ B215 ຂອງກຸ່ມ 3 ເນາະ ຈະມາຂໍສຳພາດນ້ອງ. ນ້ອງຊື່ ລຸງອະລຸນເນາະ ຢູ່ຫ້ອງ B16. ແລ້ວຢາກຖາມວ່ານ້ອງມີຄວາມເຂົ້າໃຈແນວໃດກ່ຽວກັບຄວາມສ່ຽງດ້ານອັດຕາດອກເບ້ຍ? ອໍ ຄວາມສ່ຽງດ້ານອັດຕາດອກເບ້ຍເນາະ ນ້ອງຄິດວ່າອັດຕາດອກເບ້ຍແມ່ນຜົນຕອບແທນເນາະ ທີ່ເຮົາຈະໄດ້ຮັບເມື່ອເວລາເຮົານຳເງິນໄປປ່ອຍກູ້ໃຫ້ລູກຄ້າ ແລະ ເຮົາຈະໄດ້ຈ່າຍໃຫ້ລູກຄ້າເມື່ອເວລາລູກຄ້ານຳເງິນມາຝາກນຳເຮົາ. ແລະ ຄວາມສ່ຽງທາງດ້ານອັດຕາດອກເບ້ຍ ນ້ອງຄິດວ່າເຮົາມີຄວາມສ່ຽງ ເພາະວ່າເຮົາບໍ່ຮູ້ວ່າອັດຕາດອກເບ້ຍຈະເພີ່ມຂຶ້ນຫຼືຫຼຸດລົງໃນເວລາໃດ. ເຈົ້າ. ແລ້ວກະມັນຈະ ໂດຍ ມັນຈະຂຶ້ນຢູ່ກັບສະພາບຂອງເສດຖະກິດໃນໄລຍະນັ້ນ. ແລ້ວການເງິນຈຸລະພາກເດ ນ້ອງຄິດວ່າມັນມີຄວາມສ່ຽງຄືກັນບໍ່? ສຳລັບການເງິນຈຸລະພາກເນາະ ນ້ອງກໍຄິດວ່າມັນມີຄວາມສ່ຽງ ແຕ່ອາດຈະມີຄວາມສ່ຽງຫຼາຍກວ່າທະນາຄານ. ການເງິນຈຸລະພາກຈະມີຄວາມສ່ຽງໃນຫຼາຍໆດ້ານ ເຊັ່ນວ່າ ການປ່ອຍສິນເຊື່ອເນາະ. ເຈົ້າ. ເມື່ອເຮົາປ່ອຍສິນເຊື່ອໃຫ້ລູກຄ້າແລ້ວ ເຮົາຈະບໍ່ຮູ້ວ່າເມື່ອຄົບກຳນົດເວລາ ລູກຄ້າຈະສາມາດມາຊຳລະຄືນເຮົາໄດ້ຄົບຖ້ວນຫຼືບໍ່. ເຈົ້າ. ແລະ ຍັງມີຄວາມສ່ຽງໃນຫຼາຍໆດ້ານ ເຊັ່ນວ່າຄວາມສ່ຽງທາງດ້ານສະພາບຄ່ອງ ຫຼືວ່າການຕະຫຼາດ. ເຈົ້າ. ແລ້ວກະຍັງມີຄວາມສ່ຽງທາງດ້ານກົດໝາຍ ແລະ ຫຼາຍໆຕົວອີກ. ອໍ ເຈົ້າ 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 ກໍຂໍຂອບໃຈຄວາມຄິດເຫັນຂອງນ້ອງລຸງເນາະ ເຊິ່ງເຮົາຈະໄປສຳພາດຜູ້ໃດນັ້ນ ກໍຕິດຕາມຄູ່ຕໍ່ໄປກັນເລີຍ. ສະບາຍດີເນາະ ນ້ອງກໍເປັນຜູ້ສຸດທ້າຍເນາະ ທີ່ຈະໄປສອບຖາມຄວາມຄິດເຫັນເນາະ ຖ້າເປັນແນວໃດເຮົາໄປຕິດຕາມຮັບຊົມກັນເລີຍ. ເຈີແລ້ວເນາະ. ນ້ອງສະບາຍດີເນາະ. ອ້າຍເປັນຕົວແທນມາຈາກກຸ່ມ 3 ເນາະ. ອ້າຍຢາກຖາມນ້ອງວ່ານ້ອງມີຊື່ຫຍັງເນາະ? ອໍ ນ້ອງຊື່ວ່າ ເຈນ ຂະດາ. ຮຽນຢູ່ຫ້ອງໃດເຈົ້າ? ຮຽນຢູ່ຫ້ອງ B116. ອ້າຍມີຄຳຖາມມື້ນີ້ເນາະ ຢາກມາຖາມນ້ອງວ່າ ນ້ອງມີຄວາມຄິດເຫັນແນວໃດກ່ຽວກັບຄວາມສ່ຽງທາງດ້ານສິນເຊື່ອ? ອໍ ຄວາມຄິດເຫັນເນາະ ຄວາມສ່ຽງດ້ານສິນເຊື່ອ. ໂດຍ. ກ່ອນອື່ນໝົດແມ່ນຄວາມສ່ຽງຈາກລູກຄ້າຈະໃຊ້ໜີ້ສິນເຮົາບໍ່ ຕາມກຳນົດເວລາບໍ່, ຄວາມສ່ຽງທາງດ້ານກົດໝາຍ, ຄວາມສ່ຽງດ້ານການຕະຫຼາດ, ຄວາມສ່ຽງດ້ານພະນັກງານຈະຮັບອາລົມຂອງລູກຄ້າແນວໃດ ໃນເວລາທີ່ວ່າໄປຖາມໜີ້ ພວກໜີ້ໃນລູກຄ້າທີ່ວ່າລູກຄ້າບໍ່ມີເງິນມາໃຊ້ ລູກຄ້າຈະໃຈຮ້າຍໂວຍວາຍເນາະ. ພະນັກງານເຮົາຕ້ອງໄດ້ມີຄວາມສ່ຽງຕົວນີ້ໃນການຮັບອາລົມ. ອໍ ສະຫຼຸບແລ້ວທີ່ນ້ອງເວົ້າມານີ້ກໍປຽບສະເໝືອນວ່າ ຄັນມີພະນັກງານດີ ແລ້ວກະ ໃຈເຢັນເນາະ ກໍຄືຊິມີຍອມຮັບອາລົມລູກຄ້າໄດ້ດີເນາະ. ຕໍ່ໄປອີກຢ່າງໜຶ່ງແມ່ນອ້າຍຢາກຖາມນ້ອງວ່າ ນ້ອງມີວິທີແກ້ໄຂປ້ອງກັນແນວໃດກ່ຽວກັບຄວາມສ່ຽງນີ້ເນາະ? ອໍ ສຳລັບໃນຄວາມຄິດຂອງນ້ອງເນາະ ກ່ອນອື່ນເບິດເຮົາຈະປ່ອຍສິນເຊື່ອ ເຮົາຕ້ອງສຶກສາພຶດຕິກຳຂອງລູກຄ້າວ່າມີຄວາມສາມາດໃຊ້ໜີ້ສິນເຮົາບໍ່ ມີຫຼັກຊັບຄ້ຳປະກັນໃນຮູບແບບໃດ ວ່າລູກຄ້ານີ້ມີລາຍຮັບຕໍ່ເດືອນແນວໃດເນາະ. ໂດຍ. ນີ້ກໍແມ່ນຄວາມຄິດເຫັນຂອງນ້ອງ B116 ເນາະ. ເຈົ້າ ນັ້ນກໍແມ່ນຄວາມຄິດເຫັນຂອງນ້ອງໆ B116 ທັງສາມຄົນເນາະ ເຊິ່ງມັນກໍເປັນຄວາມຄິດເຫັນທີ່ດີຫຼາຍ ເຊິ່ງມັນກໍໃຫ້ຂໍ້ຄິດ ແລະ ຄວາມຮູ້ບໍ່ຫຼາຍກໍໜ້ອຍເນາະ ສຳລັບຜູ້ທີ່ຮັບຟັງ ແລະ ເບິ່ງເນາະ. ເຈົ້າ ເນື່ອງໃນໂອກາດປີໃໝ່ສາກົນນີ້ ກໍຂໍອວຍພອນໄຊໃຫ້ຄູບາອາຈານ, ນ້ອງໆນັກສຶກສາ ແລະ ອ້າຍເອື້ອຍພະນັກງານ ມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ. ລະມັດລະວັງເດີ, ເມົາບໍ່ຂັບເດີ. ບາຍ. ບາຍ. ບາຍ.